ມື້ນີ້ໄດ້ສອງຂ້າງ ໂອ້ ໄວພໍສົມຄວນພີ່ນ້ອງເນາະ. ໂອ້ ໃສ່ເຫັດເຜາະນີ້ເດີນີ້ ເຫັດເຜາະພີ່ນ້ອງ ເຫັດເຜາະ ລູກຊີ້ນຫັ້ນແຫຼະພີ່ນ້ອງ ບໍ່ແມ່ນເຫັດເຜາະດອກ. ອໍ ເຫັດເຜາະຂາວ ເຫັດເຜາະຝ້າຍເດ້ນີ້ພີ່ນ້ອງເອີຍ ບໍ່ແມ່ນເຫັດເຜາະໜັງ. ໃຜຢາກກິນໜ້ອຍກໍຕັກໜ້ອຍ. ໂອ້ ບໍ່ມີເດີນລົງພີ່ນ້ອງເອີຍ ໝໍ້ຄັນນີ້ກໍໄດ້ ເວີນຢູ່ ເບິດນ້ຳມັນແທ້ໆ ອັນນີ້ເວີນ ຈະໄດ້ໃສ່ນ້ຳມັນແລ້ວເຈົ້ານີ້ນະ ວາງກໍໄດ້ ນີ້ໆ ລົງນີ້ ໂອເຄ ມີບ່ອນຈອດແລ້ວພີ່ນ້ອງເອີຍ ບາດນີ້ ຫາຍຫ່ວງແລ້ວ. ຕອນນີ້ກຳລັງໃສ່ສອງທີຢູ່ພີ່ນ້ອງເນາະ ໂອ້ຍ ສອງທີລົງກ່ອນບາດນີ້ ປຸງແຕ່ງ ເອົາ ເອົາ ບາດນີ້ ລົງມື ລົງມືພີ່ນ້ອງ ບາດນີ້ເນາະ ໂອເຄ ຂອບໃຈແລະຂອບຄຸນ ສະປາ ລົງມືສະປາເລີຍ ຈັບເອົາໄປ ຖ້ວຍໃຜຖ້ວຍລາວເດີ ຖ້ວຍໃຜຖ້ວຍລາວ ຖ້ວຍຂ້ອຍໂຕນັ້ນເດີ ຖ້ວຍສີແດງໆເດີ ຂອງຂ້ອຍເດີ. ເນາະພີ່ນ້ອງ ມາພົບມາພໍ້ນຳກັນຊ່ວງຕອນແລງພີ່ນ້ອງເນາະ ຫຼັງຈາກມາແຕ່ຫາທາງພໍ່ສົມ ເພິ່ນໄດ້ຊື້ດິນຊື້ດອນເປັນທີ່ຮຽບຮ້ອຍແລ້ວ ບັດນີ້ກໍເຂົ້າມາຫາທາງຄອບຄົວອ້າຍແກ້ວເພິ່ນເນາະພີ່ນ້ອງເນາະ ຫຼັງຈາກທາງຊ່າງເພິ່ນໄດ້ແອ້ມຝາເນາະພີ່ນ້ອງ ກໍບໍ່ຮູ້ວ່າເພິ່ນເຮັດຮອດຂັ້ນໃດ ມີແຕ່ວ່າເຂົ້າໄປເບິ່ງກັນເລີຍເນາະພີ່ນ້ອງເນາະ. ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເນາະ. ໂອ້ ສຽງແມງນ້ຳຝົນພີ່ນ້ອງເນາະ ຈັກຊິແລ້ງຫຼືຊິລົມ ສ່ວນຫຼາຍຢາກແລ້ງເດີ ແມງນີ້ຮ້ອງຊະມັນດັງແທ້ ດັງໂກກເກກເລີຍ. ໂອ້ ພີ່ນ້ອງເອີຍ ຜູ້ເຮືອນລາວພີ່ນ້ອງເນາະ ນີ້ແຫຼະເນາະພີ່ນ້ອງ ໂອ້ ອໍ ໂຕ ໄດ້ອີກດ້ານໜຶ່ງພີ່ນ້ອງເນາະ. ສະບາຍດີເດີຊ່າງເດີ ສະບາຍດີ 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 ສະບາຍດີ. ໂອ້ ໂຕ ຊ່າງເຮັດໄດ້ຈັກຝາມື້ນີ້ ໄດ້ຈັກຂ້າງ ໄດ້ສອງຂ້າງບໍ່? ສອງຂ້າງ ໂອ້ ໄດ້ສອງຂ້າງເປັນທີ່ຮຽບຮ້ອຍເນາະ. ປ້າ ຕົ້ມພຽງເດ້ນະ ບົກແບກ ບົກແບກ ຮະ ຕົ້ມຫຍັງອະ? ຕົ້ມນ້ຳ ຕົ້ມນ້ຳຊຸບ ຊີ້ນຈຸ່ມ ຊີ້ນຈຸ່ມ. ເອົ້າ ໃຜມາເຮັດຊີ້ນຈຸ່ມອັນນີ້ບໍ່? ແບບບໍ່ໄດ້ອັນນັ້ນເດີ ໃຜເຮັດຊີ້ນຈຸ່ມ? ຫົວໜ້າເພິ່ນນັ້ນແຫຼະ ຫົວໜ້າ ຫົວໜ້າຫຼ້າ ໂອ້ ບ່າວຫຼ້າບໍ່? ໂອ້ ເພິ່ນລ້ຽງແລ້ວ ໂອ້ ມື້ນີ້ເຮຍຫຼ້າ ເຮຍຫຼ້າເຮົາລ້ຽງເນາະມື້ນີ້ເນາະ. ມາ ສະບາຍດີທາງ ໂອ້ ຫົວໜ້າ ສະບາຍດີ ອັນຍາມຄ່ຳໆ ໂດຍ ທາງບ່າວຫຼ້າເພິ່ນເນາະ ໂດຍ ໂດຍ ມື້ນີ້ ມື້ນີ້ກໍເປັນອັນມື້ສັນວັນດີ ໂອ້ ມື້ຊິໄດ້ກິນໝູຈຸ່ມ ໝູຈຸ່ມບໍ່? ແມ່ນໆ ໂອ້ ກໍເປັນອັນທາງອັນແມ່ເພິ່ນ ອັນໄດ້ອຸປະຖຳໃນການລ້ຽງອາຫານທາງປອບໃຈຊ່າງເພິ່ນວ່າເນາະ. ໂອ້ ແລ້ວກໍປອບໃຈທີມງານເຮົາ ຢູທູບເບີ ເພິ່ນຢາກໃຫ້ກິນລວມກຸ່ມເນາະ ແລ້ວກໍສັງສັນໃນຄອບຄົວ ໂອ້ ມີທັງອັນພໍ່ແມ່ອາເບີຍ ແລະຄອບຄົວອາເບີຍນຳ. ໂອ້ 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 ມາກິນລວມກັນເລີຍ. ໂອເຄ ມື້ນີ້ ເປັນມື້ສ້າງມິດຕະພາບໄມຕີທີ່ດີເນາະ. ແມ່ນ ໂອເຄ ໂອເຄ ເອົາຕາມນັ້ນແຫຼະເນາະ. ໂດຍ ໂດຍ ບ່າວນ້ອຍກັບໄປເບິ່ງເຂົາເຮັດ ກຳລັງເຮັດມິດຕະພາບ. ໂອ້ ເພິ່ນຜະລິດບໍ່ ວ່ານະ? ເພິ່ນກຳລັງຜະລິດເລີຍ ໄປເລີຍ. ໂອເຄ ຜະລິດຊີ້ນເນາະ. ແມ່ນໆ ຊີ້ນຫຍັງ? ຊີ້ນ ຊີ້ນໝູ ຊີ້ນໝູເນາະ. ອາລິ ອາລິບໍ່? ໂອ້ ອາລິນະເນາະ. ແມ່ນບໍ່? ອາລິ ໂອ້ ຈາລິ ຈາລິເຂົາວ່າ. ໂອເຄ ໂອເຄ ເອົາ ຈະໄດ້ຂໍຂອບຄຸນ ຂອບຄຸນທາງແມ່ເພິ່ນຫຼາຍໆເນາະ. ໂດຍ ໂອເຄ ໂອເຄ ໄປເບິ່ງບ່ອນເພິ່ນຜະລິດກ່ອນພີ່ນ້ອງເນາະ. ເພິ່ນຜະລິດຊີ້ນ ເປັນຈັ່ງໃດ ຜະລິດແລ້ວຫຼືບໍ່ທາງນີ້? ໂອ້ ສະບາຍດີເດີ ວັນເດີ ສະບາຍດີ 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 ສະບາຍດີແມ່ອາເບີຍ ແລ້ວກະທາງແມ່ແກ້ວພ້ອມ. ສະບາຍດີ ໂດຍ ມື້ນີ້ກິນເຂົ້າຮ່ວມພາ ກິນປາຮ່ວມພີ່ນ້ອງ ພີ່ນ້ອງບ່ອນເນາະ. ເບິດສູ່ຜູ້ສູ່ຄົນ. ເອົາ ອາດິວ ສະວີໄດ ບັນຊວນ ສະບາຍດີ ສະບາຍດີ. ໂອເຄ ໃສ່ຄົນນ້ອຍໄປໃສ່ຢູ່ພຸ້ນບໍ່? ແມ່ນ ຕຽມພີ່ນ້ອງເນາະ ບໍ່ວ່າຊິເປັນຄອບຄົວອາເບີຍພ້ອມ ເພິ່ນກໍມາຮ່ວມກິນຊີ້ນຈຸ່ມນຳກັນພີ່ນ້ອງເນາະ ທາງອັນບ່າວຫຼ້າເພິ່ນຊື້ມາ. ໂດຍ ໂອ້ ຈັກໂລນີ້ເນາະ? 4 ໂລ 4 ໂລ ລູກຊີ້ນພ້ອມ. ແມ່ນ ໂອ້ ເຫັດເຜາະ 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 ພີ່ນ້ອງ ຄືເຫັດເຜາະຂະໜາດ. ເຈົ້າບໍ່ໃສ່ໝໍ້ໃຫຍ່ແດ່. ເອົ້າ ຄົນນ້ອຍມາແລ້ວ ສະບາຍດີ ສະບາຍດີຄົນນ້ອຍ. ໂອເຄ ໂອເຄ ຈັ່ງໃດເນາະ ທາງອັນໄປວັດລາວກຳລັງຜ່ານ. ທາງເອື້ອຍວັນ ເຈົ້າຢູ່ໄທ ເຈົ້າກິນຈັກເທື່ອຈຸ່ມອັນຊີ້ນດາດແມ່ນຫຍັງ? ກິນຫຼາຍເທື່ອຢູ່ ກິນຫຼາຍເທື່ອຢູ່ເນາະ ແຕ່ວ່າຂຶ້ນມາບ້ານເດ້ ກິນຈັກເທື່ອແຫຼະ? ຍັງບໍ່ໄດ້ ໄດ້ກິນ. ໂອ້ ປາແຕ່ຂຶ້ນມານີ້ຊິເຂົ້າປີແລ້ວນີ້ເນາະ. ໄດ້ເຄິ່ງປີແລ້ວ ແຕ່ວ່າຍັງທັນໄດ້ກິນນັ້ນ ຈຸ່ມກິນດາດຈັກເທື່ອເນາະ. ຜັກບົ້ງ ຜັກບົ້ງ. ເອົາ ໄຂ່ ໄຂ່ນີ້ເດີ ຈັກໜ້ອຍ. ໂອເຄ ເຂົ້າມາເລີຍ. ຕຳພິກສົດນຳເດີ ແຈ່ວມັນ. ອັນນີ້ແຈ່ວກະຕຸກນຳເນາະ ຕຳແຈ່ວນຳ ມີໝາກນາວ ແລ້ວກະຫຍັງເກາະ ປົ່ນກັບແຈ່ວກັບນ້ຳຈິ້ມມັນນີ້ແຫຼະ. ໃສ່ ປົ່ນໃຫ້ມັນເຜັດໆຊະໜ້ອຍ. ອໍ ມັນບໍ່ເຜັດເນາະ. ແລ້ວກໍແຍກໄວ້ຕ່າງຫາກ. ແມ່ນ ຜູ້ໃດມັກເຜັດ ຜູ້ໃດມັກບໍ່ເຜັດເນາະ. ແມ່ນ. ໂອ້ ໂອເຄ ໂອເຄ. ໂອ້ ມີແຕ່ແນວດີກະເພາະຊ້ຳ. ຂ້ອຍດົມເອົາອາຍມັນກໍອີ່ມແລ້ວຂ້ອຍ. ອ່ະ ພີ່ນ້ອງເອີຍ ຕອນນີ້ກໍຂັ້ນຕອນຜະລິດຢູ່ພີ່ນ້ອງ ຜະລິດຜັກ ຜະລິດໝູຢູ່. ອ່ະເນາະພີ່ນ້ອງ ຫຼັງຈາກທີ່ເຂົ້າໄປຫາທາງແມ່ຄົວພໍ່ຄົວເພິ່ນເມື່ອກີ້ນີ້ເນາະ ກໍມາເບິ່ງບ້ານກ່ອນພີ່ນ້ອງເອີຍ. ທາງນີ້ກໍແລ້ວຮຽບຮ້ອຍເນາະ ນີ້ເບິ່ງແປ້ນຜາເພິ່ນແອ້ມພີ່ນ້ອງເນາະ ທາງຫຼັງກໍແລ້ວເປັນທີ່ຮຽບຮ້ອຍ ຍັງເຫຼືອແຕ່ຂ້າງພີ້ແຫຼະພີ່ນ້ອງເນາະ. ເຫຼືອຂ້າງດຽວເນາະ ເຫຼືອຂ້າງນີ້ ມື້ອື່ນອາດຊິແລ້ວພີ່ນ້ອງເນາະ ເພາະວ່າມື້ນີ້ກໍມື້ດຽວກໍຍັງແລ້ວສອງຂ້າງແຫຼະ. ອາດຊິເຮັດປະຕູນຳບໍ ຫຼືວ່າເຮັດຈັ່ງໃດເນາະ ກໍຕິດຕາມເບິ່ງ EP ຕໍ່ໄປພີ່ນ້ອງ ມື້ອື່ນເຊົ້າພຸ້ນແຫຼະເນາະ ວ່າເຮັດຮອດຂັ້ນໃດຂັ້ນໃດ ກໍອັບເດດກັນໄປເລື້ອຍໆ ພີ່ນ້ອງເອີຍເນາະ. ດຽວຂຶ້ນໄປເລາະເບິ່ງທາງຂ້າງເທິງກ່ອນເນາະພີ່ນ້ອງເນາະ. ໄປ ນີ້ແຫຼະພີ່ນ້ອງເນາະ ຢູ່ຂ້າງເທິງ. ໂອ້ ຂຶ້ນມາມືດພີ່ນ້ອງ ບາດນີ້ເນາະ. ອໍ ໂຕ ຂຶ້ນມາບາດນີ້ມືດຕື້ໆເລີຍພີ່ນ້ອງເອີຍ. ໂອ້ ປະຕູເນາະ ຂ້າງນີ້ກໍແອ້ມແລ້ວ. ມາເບິ່ງວິວຂ້າງເທິງກ່ອນພີ່ນ້ອງເອີຍເນາະ. ໂອ້ ໂອ້ ໄດ້ການ ໄດ້ການພີ່ນ້ອງເນາະ. ມື້ນີ້ໄດ້ສອງຂ້າງ ໂອ້ ໄວພໍສົມຄວນພີ່ນ້ອງເນາະ. ນີ້ ລໍຖ້າຕອນໝູເພິ່ນສຸກເນາະພີ່ນ້ອງ ຫຼືວ່າກະກຽມ ກໍຂຶ້ນມາເລາະເບິ່ງວິວຂ້າງເທິງກ່ອນພີ່ນ້ອງເນາະ. ແຕ່ບໍ່ຮູ້ວ່າແປ້ນເຮົານີ້ຊິພໍຫຼືບໍ່ພໍເນາະ ກໍມີແຕ່ແອ້ມເບິດເສຍກ່ອນພີ່ນ້ອງເນາະ. ເພາະວ່າມັນຍັງຂາດຢູ່ 18 ແຜ່ນພີ່ນ້ອງເນາະ ເພາະວ່າເພິ່ນສັ່ງມາ 70 ບໍ ສັ່ງມາ 70 ແຜ່ນ ແລ້ວກໍຂາດໄປຢູ່ 18 ເນາະ ໄດ້ 52 ແຜ່ນພີ່ນ້ອງເອີຍ. ລູກຕິ່ງນີ້ພີ່ນ້ອງເນາະ ຫຼືວ່າຊິໃສ່ທາງນີ້ຕໍ່ບໍ່ ຫຼືວ່າແນວໃດກໍບໍ່ຮູ້ຄືກັນ. ຖ້າເບິ່ງມື້ອື່ນເຊົ້າພີ່ນ້ອງເນາະ ເພິ່ນຊິເຮັດແນວໃດ. ຕິ່ງກໍເປັນທີ່ຮຽບຮ້ອຍແລ້ວ. ໄປຊະພີ່ນ້ອງ ຖ້າລໍໄປກຽມຕອນກິນກັນເລີຍພີ່ນ້ອງເນາະ. ຕອນນີ້ກໍຂຶ້ນມາຊົມວິວກ່ອນພີ່ນ້ອງເອີຍ. ໄປພີ່ນ້ອງເອີຍ ໂອ້ ບັນໄດກໍໄດ້ພີ່ນ້ອງເອີຍ ໄດ້ເລື່ອງ ໄດ້ເລື່ອງ ຄັນໄດ. ອໍ ເນາະພີ່ນ້ອງ ນີ້ອຸປະກອນພີ່ນ້ອງເອີຍ. ອໍ ອຸປະກອນອັນກິນຈຸ່ມເນາະ ມື້ນີ້ພີ່ນ້ອງເອີຍ. ໂອ້ ຖ້ວຍຈັ່ງວ່າຫຼາຍແທ້ ຈັກຄົນນີ້ເນາະ ຄືຊິຫຼາຍຄົນເຕີບ. ມື້ນີ້ຫຼາຍຄົນເນາະ ມື້ນີ້ກິນເບິດເກືອບຜູ້ຄົນ. ສະບາຍດີບ່າວພອນພ້ອມ. ໂດຍ ມາກິນຈຸ່ມນຳກັນພີ່ນ້ອງເນາະ ມື້ນີ້ມາຮ່ວມງານ ຮ່ວມງານລ້ຽງເນາະ. ແມ່ນ ງານລ້ຽງ ງານລ້ຽງ. ງານລ້ຽງນິດໆໜ້ອຍ ງານລ້ຽງນິດໜ້ອຍ. ໂດຍ ສ້າງ ບໍ່ມີຫຍັງຫຼາຍດອກ. ແມ່ນໆ ງານລ້ຽງນິດໜ້ອຍ. ໝູໃຫຍ່ໄດ້ຢູ່ຫັ້ນ. ຜັກເລີຍລະຫວາ? ຮະ? ເອົາຜັກຫຍັງໄດ໋? ຫຼືວ່າຖ້າຊິເປີດແລ້ວບໍ່? ເຫັນໝູມາແລ້ວບໍ່? ບໍ່ ກະທະມີໝໍ້ດຽວບໍ່? ມີສອງກະທະ. ໂອ້ ຕັງ ໄດ້ລະ ເພິ່ນເຮັດຕັງເນາະພີ່ນ້ອງ. ພວກຜູ້ຍິງ ຕັງເຂົາວ່າຍາວກວ່າລົດໄຟແທ້ນີ້ເນາະ. ອ່ະ ຕອນນີ້ກໍເຮັດແຈ່ວ ວ່າຄັນບໍ່ກິນກັນແລ້ວ. ໂອ້ ໂອ້ ໃສ່ເຫັດເຜາະນີ້ເດີນີ້ ເຫັດເຜາະພີ່ນ້ອງ ເຫັດເຜາະ. ເທໃສ່ໂລດ. ລູກຊີ້ນຫັ້ນແຫຼະພີ່ນ້ອງ ບໍ່ແມ່ນເຫັດເຜາະດອກ. ເທໃສ່ໂລດ. ອໍ ເຫັດເຜາະຂາວ ເຫັດເຜາະຝ້າຍເດ້ນີ້ພີ່ນ້ອງເອີຍ ບໍ່ແມ່ນເຫັດເຜາະໜັງ. ໃຜຢາກກິນໜ້ອຍກໍຕັກໜ້ອຍ. ໂອ້ ເຫັດເຜາະລຸ້ນນີ້ ໄຂ່ເດ້ ໄຂ່ເດ້ ໄຂ່ຢູ່ໃສລະ? ບໍ່ໄດ້ຢາກກິນໄຂ່ແລ້ວກໍກອກໂຕໜຶ່ງແລ້ວກໍຕັກໃສ່ ສົມມຸດວ່ານະ. ເອົາໄຂ່ ບໍ່ ຢ່າເພິ່ງ ບໍ່ເພິ່ງໃສ່ ແບບໃຜຢາກໃສ່ລະໃສ່ລະນະ. ໃຜຢາກໃສ່ກໍໃສ່. ແມ່ນໆໆ ເປັນຖ້ວຍນະ. ໂອ້ ນ້ຳจิ้ມ ນ້ຳจิ้ມຕຳໝາກພິກໃສ່ໄດ້ເຜັດຂະໜາດ. ອໍ ໃຜມັກເຜັດກໍເອົາໂຕນັ້ນ ໄວ້ຕ່າງຫາກ ໄວ້ຕ່າງຫາກ ເອົາໄວ້ຕ່າງຫາກ. ຜູ້ໃດມັກເຜັດກໍກິນໂຕເຜັດເນາະ. ຕຳໝາກພິກດິບໃສ່. ໃສ່ນ້ອງອາເບີຍເດ້ເນາະ. ອາເບີຍ ນ້ອງອາເບີຍ ເບີຍ ມາກິນອາເບີຍ ນ້ອງອາເບີຍ ມາເດີ ມາເດີ ມາ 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 ໂອ້ ກຳລັງຖືໝໍ້ມາເນາະ ຕ້ອງໃຊ້ສອງໝໍ້ພີ່ນ້ອງເອີຍ ພໍ່ອາເບີຍມາກ່ອນແລ້ວຕອນນີ້ເນາະພີ່ນ້ອງເນາະ ມາ ມາ ມາກິນນຳກັນນີ້ ມ້າງຫົວອອກແລ້ວ ຍ່າງໄປສະບາຍພີ່ນ້ອງເອີຍ ພໍ່ອາເບີຍມາແລ້ວພີ່ນ້ອງເອີຍ ເອົາຕຽງໄວ້ແມ່ນໜຶ່ງຮະ ດຽວ ເອົາຕຽງມາຊົນກັນກໍໄດ້ ອໍ ຫົວແຕກເດ້ ມາ ມາ ຕຽງໃຫ້ອີກອັນໜຶ່ງມີເປົ່າ? ແລ້ວເອົາໄຟມາໃສ່ ມັນຈະໄດ້ຫວານໆຈັກໜ່ອຍ ພີ່ນ້ອງເອີຍເນາະ ບໍ່ມີບ່ອນວາງ ຫ້ວນຢູ່ນີ້ແຫຼະ ບໍ່ມີເດີ່ນລົງພີ່ນ້ອງເອີຍ ໝໍ້ຄັນນີ້ກໍໄດ້ ເວີນຢູ່ ເບິດນ້ຳມັນແທ້ໆ ບາດນີ້ເວີນ ຈະໄດ້ໃສ່ນ້ຳມັນແລ້ວເຈົ້ານີ້ນະ ເຕີມນ້ຳມັນໃຫ້ລາວເດີ ເຈົ້າເດີ ຫ້ວນຢູ່ ເບິດນ້ຳມັນແທ້ໆ ບາດນີ້ ເອົ້າ ນີ້ວາງກໍໄດ້ ນີ້ໆ ລົງນີ້ ໂອເຄ ມີບ່ອນຈອດແລ້ວພີ່ນ້ອງເອີຍ ບາດນີ້ ຫາຍຫ່ວງແລ້ວ ຕາໄປພຸ້ນ ຕາໄປພຸ້ນ ຮະ ຕາໄປພຸ້ນ ໂອ້ ລົດໄຟມາແລ້ວພີ່ນ້ອງ ລົດໄຟມາແລ້ວ ເອົາແງງໆ ໂອ້ ລົດຄັນນີ້ກິນນ້ຳມັນຢູ່ບໍ່ ລົດຄັນນີ້ ຮະ ເອົາຫ່າງໆກໍໄດ້ ຫ່າງໆກໍໄດ້ ເພື່ອຊິເຂົ້າ ຫ່າງໆໂລດ ຫ່າງໆໂລດ ໂອເຄ ຈຳນີ້ແຫຼະ ຈຳນີ້ແຫຼະ ເອົາເຮີ້ຍ ຕາມເລີຍ ເອົາສຽບ ສຽບເລີຍ ປັກນີ້ ປັກສຽບ ເທໃສ່ນ້ຳກ່ອນ ເທໃສ່ນ້ຳກ່ອນ ເອົາສຽບ ສຽບ ເປັນໄດ້ກໍໄຟຊົດກໍໄດ້ ແມ່ນ ສູດມາອີກກໍໄດ້ ມັນເຖິງສາຍໄຟບໍ່ເຖິງ ສາຍໄຟບໍ່ເຖິງ ຢູ່ພຸ້ນກໍຫັ້ນເຂົາມອດໄຟ ເດ້ ຕັ້ງໃສ່ຕິດກັນເລີຍ ເດ້ ກະທະໃສ່ນຳກັນບໍ່? ຄັນເລັ່ງຄຸງແລ້ວບໍ່? ອໍ ບິດຄັນເລັ່ງຄຸງແລ້ວເນາະ ຍັງບໍ່ເດືອດຢູ່ ເພາະວ່າໃຫ້ຕິດຕັ້ງໄວ້ໃຫ້ມັນພົດຫຼາຍໆໂລດ ຈວດມາດຽວ ຕອນນີ້ກຳລັງໃສ່ສອງທີຢູ່ພີ່ນ້ອງເນາະ ໂອ້ຍ ສອງທີລົງກ່ອນບາດນີ້ ປຸງແຕ່ງ ເອົາ ສະບາຍດີ ສະບາຍດີ ປົບເສິກປົບເສືອ ຄືເດີມແຫຼະ ຄືເດີມເນາະ ອັນນີ້ກໍຄືອັນຊິກິນລວມກຸ່ມເນາະ ກິນລວມກຸ່ມ ມີທັງອັນ ຄົບທີມ ແມ່ນ ຄົບທີມງານ ທີມງານສ້າງ ແລ້ວກໍຄອບຄົວ ທັງອັນນ້ອງອາເບີຍ ພີ່ນ້ອງເອີຍ ທັງພໍ່ທັງແມ່ເພິ່ນເນາະ ແມ່ນ ແລ້ວກໍທັງທີມງານຢູທູບເບີເຮົານຳແດ່ ພີ່ນ້ອງເອີຍ ກ່ອນອື່ນເບິດກໍຕ້ອງຂອບຄຸນມາຍັງອັນທັງແມ່ແກ້ວ ຜູ້ສະໜັບສະໜູນໃນລາຍການ ພີ່ນ້ອງເອີຍ ແລ້ວກໍລາຍການອາຫານໃນມື້ນີ້ເນາະ ໂດຍ ແມ່ນ ກໍຊິມີອັນ ເປັນອຸປະຖຳຄ້ຳຊູມາຕະຫຼອດ ພີ່ນ້ອງເອີຍເນາະ ກໍຄືອາຫານຕອນແລງ ພີ່ນ້ອງເອີຍ ລ້ຽງຊ້າງເພິ່ນວ່າ ຢາກໃຫ້ລາງວັນເນາະ ຂອບໃຈຊ້າງເດີ ຂອບໃຈ ຂອບໃຈ ເຮືອນກໍຊິແລ້ວ ເຮືອນຊິແລ້ວແຫຼະເພິ່ນວ່າ ກິນຊຸມອາຫານກັນ ກິນຊຸມລວມໝູ່ເພິ່ນວ່າເນາະ ເອົາ ບາດນີ້ ລົງມື ລົງມືພີ່ນ້ອງ ບາດນີ້ເນາະ ໂອເຄ ຂອບໃຈ ແລະ ຂອບຄຸນ ສະປາ ລົງມືສະປາ ເລີຍ ມາໃສ່ເລີຍ ແກງເຫັດເຜາະມື້ນີ້ ໄຟເຂົ້າແລ້ວ ນີ້ ນີ້ເອົາຕົວນີ້ຖ່ານ ໄຟບໍ່ເຂົ້ານີ້ ເຂົ້າແລ້ວ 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 ກຳລັງຟຶດ ຈັບເອົາໄປ ຖ້ວຍໃຜຖ້ວຍລາວເດີ ຖ້ວຍໃຜຖ້ວຍລາວ ຖ້ວຍຂ້ອຍຕົວນັ້ນເດີ ຖ້ວຍສີແດງໆເດີ ຂອງຂ້ອຍເດີ ຖ້ວຍຕົວນັ້ນແຫຼະ ຊຸມເຈົ້າຕັກໃຫ້ ຖ້ວຍຂ້ອຍ ເອົາ ສະບາຍດີບ່າວບົວເດີ ສະບາຍດີບ່າວບົວ ມາຮ່ວມງານນຳເນາະມື້ນີ້ເນາະ ຊ່າງຜົມຕັດຜົມເຮົາພີ່ນ້ອງເອີຍ ແມ່ນໆໆ ເອົາ ເຂົ້າໄປ ເຂົ້າໄປ ຕໍ່ຄິວກັນພີ່ນ້ອງເອີຍເນາະ ມັກຫຼາຍກໍຕັກຫຼາຍ ມັກໜ້ອຍກໍຕັກໜ້ອຍ ເປັນກັນເອງເນາະ ເປັນກັນເອງເລີຍ ແມ່ນໆ ບຸບເຟ ບຸບເຟ ອັນນ່າ ແມ່ເບີຍ ພໍ່ນ້ອງອາເບີຍ ແມ່ນ້ອງອາເບີຍ ບຸບເຟ ພີ່ນ້ອງ ບຸບເຟ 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 ຖ້ວຍ ຄືພະລັງເນາະພີ່ນ້ອງ ບໍ່ໄດ້ກິນບໍ່ເບິດປັບໃໝ ເອົາບຸບເຟເດ້ ເຂົ້າຮ້ານໄດ້ກິນ ແມ່ນໆ ບໍ່ໄດ້ກິນບໍ່ເບິດປັບໃໝ ໂອ້ ມີເຂົ້າພ້ອມພີ່ນ້ອງເນາະ ແລ້ວແຕ່ຜູ້ມັກພີ່ນ້ອງເອີຍ ມາ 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 ເອົາ ຂ້ອຍອີ່ມອາຍແລ້ວ ຂ້ອຍໄດ້ກິນອາຍແລ້ວ ອີ່ມແລ້ວ ໂອເຄ ສົດໆ ເອົາລອງດູ ຊຽມເບິ່ງດູ ເປັນໃດ ໂອ້ ບໍ່ຕ້ອງເປົ່າໄດ້ລຸ້ນນີ້ ບໍ່ຕ້ອງເປົ່າ ບໍ່ຕ້ອງເປົ່າ ແຊບຢູ່ບໍ່ຊ່າງ ແຊບຢູ່ ຄັກແລ້ວໂຕນີ້ ຂອງແຊບບ້ານເຮົານີ້ ຂອງເຮົາ ນານໆທີໄດ້ກິນ ໃສ່ລະ ຊ່າງຜູ້ໜຶ່ງໄປໃສລະ ໄປໃສລະ ອໍ ຊ່າງ ໂອ້ ເພິ່ນເມືອ ເພິ່ນເມືອບໍ່ ເຮືອນ ຢູ່ເຮືອນເນາະ ໂອ້ຍ ລາວມາ ລາວມາ ຈະໄດ້ລາວມາ ຈະໄດ້ລາວມາ ລາວເມືອວຽກແປັບໜຶ່ງ ລາວເມືອວຽກກະຊວນ ມາ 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 ບໍ່ເອົາແມ່ FC ຜູ້ໃຫຍ່ທັງຫຼາຍ ອັນນັ້ນກໍຜັກເທໃສ່ເລີຍນີ້ ທາງ ຜັກບຸ້ງກໍມີແລ້ວ ເທໄວ້ໂລດ ເທໄວ້ໂລດ ດິວ ອ້າວ ນີ້ ບໍ່ນ້ອຍ ບໍ່ບົວ ສະບາຍດີ ບໍ່ບົວ ສະບາຍດີ ໂດຍ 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 ພີ່ນ້ອງເອີຍ ທາງວ່ານ້ອຍພຸ້ນ ເອົາ ສະບາຍດີ ເອົາ ໂດຍ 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 ເອົາ ສະບາຍດີເບິດມື້ແລ້ວ ມື້ນີ້ມັນເປັນຈັ່ງໃດ? ເອົາ ສະບາຍດີ ບໍ່ແກ້ວ ອໍ ເປັນຈັ່ງໃດຄວາມຮູ້ສຶກ? ດີໃຈ ດີໃຈເນາະ ໂດຍ ວ້າ ໂທ້ ເພິ່ນອຸປະຖຳມາຕະຫຼອດເລີຍ ທາງແມ່ແກ້ວເນາະ ໂດຍ ໂອ້ ຂອບຄຸນ ຂອບຄຸນເພິ່ນຈັກໜ້ອຍເນາະ ເອົາ ສະບາຍດີ ເອົ້າ ສະບາຍດີ ເມື່ອກີ້ນີ້ກິນເນາະ ເປັນໄດຊ່າງ ສະບາຍດີເບິດມື້ແລ້ວບັດນີ້ ແຊບເນາະ ເອົາ ກິນ ກິນ ເວລາກໍຊິຕັ້ງກ້ອງໄວ້ພີ່ນ້ອງເອີຍ ນັ່ງເບິ່ງນຳກັນນີ້ແຫຼະ ມັນຢາກມືດແດ່ພີ່ນ້ອງເອີຍ ເນາະ ອາເບີຍກະຈະໄປວຽກ ບໍ່ທັນມາເນາະ ເອົາ ບ້ານນາແກ້ວຈະເປັນຈັ່ງໃດເນາະ ໂອ້ຍ ພີ່ນ້ອງເອີຍ ບ້ານນາແກ້ວຈະເປັນຈັ່ງໃດຢູ່ພີ້ເນາະ ຄ່ຳແລ້ວກໍມືດ ຄ່ຳແລ້ວກໍມືດ ມັນເລີຍບໍ່ເຫັນຮຸ່ງ ພີ່ນ້ອງ ຕາເວັນຕົກດິນແລ້ວຄ່ຳໂລດ ແມ່ນໆ ທຳໃຈໜ້ອຍໜຶ່ງເນາະ ຫຼືວ່າເທນ້ຳຈິ້ມໃສ່ເລີຍ ບໍ່ ເອົາແບບນີ້ແຫຼະ ເອົາແບບນີ້ມາ ໂດຍ ເອົາ ຈັດໄປພີ່ນ້ອງ ຈັດໄປ ຄົນເດີ ໃສ່ອັນ ຊ້ອນ ຊ້ອນ ພີ່ນ້ອງ ຊ້ອນ ບ່ວງ ບ່ວງ ໂຕບ່ວງໂຕນີ້ບໍ່ ຂອງໃຜສົດໂຕນີ້ ບໍ່ມີເນາະ ອໍ ເອົາ ໄດ້ແລ້ວ ໄດ້ແລ້ວ ເສັ້ນລຳເສັ້ນຜັກ ເພື່ອຜັກ ໃສ່ໝົດເລີຍ ຜັກອະໄລ ໃສ່ບາດດຽວແລ້ວກໍ ອໍ ມື້ນີ້ໃຜໄປຫາເຫັດເຜາະ ມື້ນີ້ຄືໄດ້ເຫັດເຜາະ ໄດ້ຖົງໜຶ່ງເນາະ ເຫັດເຜາະມື້ນີ້ ເອົາຫຼາຍໄປ ໂອ້ ຫາຢູ່ແຖວຕະຫຼາດເນາະ ຊື້ເຫັດເຜາະຢູ່ແຖວຕະຫຼາດ ເພິ່ນໄປຫາເຫັດໃນຕະຫຼາດເດີ ອໍ ບໍ່ເຄີຍຫາໃນປ່າ ບໍ່ຖືສຽມໄປນຳບໍ່ ໄປຂຸດເອົາໃນນັ້ນເນາະ ໄປເຈີເຫັດເຂົາອະ ປູກໄວ້ໃນຕູ້ ປູກໄວ້ໃນຕູ້ເຢັນບໍ່ 2-3 ເດືອນກະບໍ່ເນົ່າເນາະ ປູກເຫັດນີ້ຮະ ເຫັດຕູ້ເຢັນແຕ່ວ່າຕ້ອງອ້ອມແຖວ ບໍ່ເນົ່າ ເຫັດເຜາະນີ້ຫອມບໍ່? ຫອມບໍ່? ເຫັດເຜາະຜາຍ ກິນເຂົ້າບໍ່? ເອົາ ກິນ ກິນ ກິນໄໝ? ເອົາເຂົ້າມາກິນ ເດ້ ໃສ່ເອົາມາໃຫ້ເພິ່ນກິນດ້ວຍ ຫາຍແລ້ວ ຫາຍແລ້ວ ກິນລະມັນຮ້ອນທ້ອງເລີຍເນາະ ມັນເຜັດຊ້ຳ ເອົາ ຮ້ອນທ້ອງ ກິນ ໄມ້ຖູກໍມີເດີ ມັນມັກໄມ້ຖູ ເອົາໄມ້ວັນມາໃຫ້ແດ່ ໄມ້ວັນ ບໍ່ແມ່ນໄມ້ຖູ ໄມ້ສອງ ໄມ້ສອງ ຕອນນີ້ຫາແກະມາ ແກະບໍ່? ບໍ່ທັນໃຊ້ງານ ອ້າວ ເຫັດລະໂງກກໍມີອັນນີ້ເນາະ ໂອ້ ເຫັດລະໂງກກຳລັງມີໄຂ່ ນີ້ເນາະ ເຫັດລະໂງກແດງພີ່ນ້ອງ ມີທຸກບ່ອນທຸກຍີ່ຫໍ້ ອັນນີ້ກໍເອີ້ນອັນສຸກີ້ເນາະ ໝູຈຸ່ມ ສຸກີ້ ສຸກີ້ ສຸກີ້ພີ່ນ້ອງ ເສຍດາຍບໍ່ ສັນຍາບໍ່ມາເນາະ ເມືອກ່ອນ ບໍ່ ສັນຍາມີວຽກບໍ່? ມີວຽກດ່ວນບໍ່? ໂອ້ ມາ ມາ ວຽກດ່ວນ ໃຫ້ນ້ອງກິນນະ ໃຫ້ນ້ອງກິນນະ ອາ ດຽວລະແມ່ວ່າ ແຊບຫຼາຍມື້ນີ້ ຈັ່ງນ້ຳບໍ່ອອກ ໝົດ ຍັງບໍ່ໂພດບໍ່ນີ້? ໂພດແລ້ວ ໂພດແລ້ວເນາະ ກຳລັງເລີ່ມແລ້ວ ເອົາເຕົາມາຄ້າງໃສ່ເປັນຫຍັງ? ເອົາໝໍ້ນີ້ໄປຄ້າງໃສ່ເຕົາເລີຍກໍໄດ້ ເຈົ້າໄໝ້ຄັກເນາະ ໄຟຟ້າຍັງບໍ່ຄັກພີ່ນ້ອງ ໄປຄ້າງໃສ່ເຕົາຖ່ານເລີຍ ເຕົາຖ່ານ ຢາກຈະມີຄວັນມາເນາະ ໃຊ້ໄດ້ເທື່ອດຽວ ໃຊ້ເທື່ອດຽວ ໃຊ້ໄດ້ເທື່ອດຽວ ສຸກແລ້ວ ເຮີ້ຍ ຫ່າງຂຶ້ນມາ ເຮີ້ຍ ຂຶ້ນແລ້ວບໍ່ໂຕນີ້? ຂຶ້ນແລ້ວ ເອົ້າ ຕັ້ງມາແລ້ວບໍ່? ເລີ່ມແລ້ວ ອັນນີ້ຮະ ມາ ມາ ຫາຊິເລີ່ມ ໝໍ້ກະທະເຈົ້າເປັນຫຍັງໂຕນີ້? ໂອ້ຍ ເລີ່ມຢູ່ ເລີ່ມແລ້ວ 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 ເລີ່ມແລ້ວບໍ່? ເລີ່ມແລ້ວ ເລີ່ມແລ້ວ ໃກ້ແລ້ວ ໃກ້ແລ້ວ ຍັງບໍ່ທັນສຸກສ້າງ ໃກ້ແລ້ວ ໃກ້ແລ້ວ ເອົາ ໃຈເຢັນ ລໍ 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 ໃຈເຢັນ ໃຈເຢັນ ໃກ້ແລ້ວ ໃກ້ແລ້ວ ໃກ້ຊິສະຫຼົບແລ້ວຄົນນີ້ ລໍ ບໍ່ ກິນກ່ອນຊຸດໜຶ່ງເນາະ ຍັງເຫຼືອອີກຊຸດໜຶ່ງ ສອງຊຸດກໍວ່າກັນໄປ ມາ ມາ ເຂົ້າມາ ເຂົ້າມາ ຫິວເຂົ້າຊິມຖ້າ ຜູ້ໃດຢຽບຕີນຂ້ອຍ? ອໍ ອັນນີ້ບໍ່ຢຽບຕີນຂ້ອຍກິນ ທັງເປັດທັງໄກ່ ແຊບບໍ່? ງານນ້ອຍໆກໍຊິຕີຂ້ອຍບໍ່? ມື ລົງມື ລົງມື ສຸກຢູ່ບໍ່? ສຸກແລ້ວບໍ່? ອໍ ສຸກຫຼາຍເປັນພະຍາດເນາະ ສຸກຫາດພໍດີກິນ ສຸກຫຼາຍເປັນພະຍາດ ສຸກຫາດພໍດີກິນ ສຸກດີກໍຜີຢ້ານ ສຸກຂາດຕາຍຊ້ຳເດ້. ໄປໄປຊຸດໜຶ່ງ. ເອົາໝໍ້ໃຫ້ຊ່າງໄປຕັກ ໄປຕັກມາຕະພີເດ້ ມາຕະພີເດ້ ຢ່າຂ້າມໄປ ໂອ້ນໄປລັກໄປຕະພີ. ເອົາບ່ວງນະ ເອົາລົດຈົກໃຫ້ລາວນີ້ ເອົາລົດຈົກໃຫ້ລາວ. ຄົນໄຫວ ຄົນໄຫວ ລົດຈົກ ລົດຈົກ. ຕັກໃຫ້ເພິ່ນແມ່ ສຸກຈັ່ງໃດ ສຸກແລ້ວ. ຕັກເອົາເລີຍ ລາວເຫັດເຜາະນະ. ເຫັດເຜາະຂາວ ເຫັດເຜາະຜາຍ ເຫັດເຜາະຜາຍ ສຸກນຸ່ມ. ໂອ້ ລາວມາຍ່ອຍຊະນີ້ ຄວັນຕວດເດ້. ຜັກມັນນະ ຜັກມາເທໃສ່ລົດ ຜັກນະ ເຮັດໃຫ້ໝົດ. ອຸ້ຍ ຜັກມັນກໍ ວ່າຜັກຕົວນັ້ນແຫຼະ ຜັກອີ່ຫຍັງນະ ຜັກບົ້ງ ມາເລີຍນີ້ ເທໃສ່ລົດ. ກິນຫຼາຍເດີ ລອງເປັນບົ້ງເດ້ ກິນຫຼາຍເປັນບົ້ງເດ້. ຕັກແລ້ວກໍໃສ່ຜັກຕໍ່ ລວກຜັກນຳ ກິນຕາມເລື່ອງ. ຕໍ່ເນື່ອງແລ້ວຢ່າໃຫ້ຂາດຕອນ. ແມ່ນ ນີ້ ຕົວນີ້ກໍເພິ່ນແລ້ວນີ້ ເພິ່ນບໍ່? ເປັນໄດ້ຊ່າງ ຢ່າກິນຫຼາຍເດີ ມັນຊິອີ່ມ ຢ່າອີ່ມ ອີ່ມ ຊິໄປໃສ? ອີ່ມແລ້ວ ອີ່ມແລ້ວບໍ່? ສົມກັບຢາກຢູ່ບໍ່? ຢາກກິນຢູ່ເນາະ. ອີ່ມແລ້ວພີ່ນ້ອງເນາະ. ເຮັດມາຊ່ວຍຢູ່ ເນາະ ບັນຍາກາດຕອນກິນອີ່ມແຕ່ລະຄົນ. ເອົາເນາະພີ່ນ້ອງ ຕອນນີ້ກະທາງຊ່າງ ແລ້ວກະທາງທີມງານ ແລ້ວກະທາງຄອບຄົວ ທາງແມ່ອາເບີຍເພິ່ນເນາະພີ່ນ້ອງ ກັບທາງສາມີເພິ່ນກະມາຮ່ວມງານຮ່ວມກິນນຳກັນເນາະພີ່ນ້ອງເນາະ. ມາກິນຊີ້ນຈຸ່ມວ່າຊັ້ນຊະພີ່ນ້ອງເນາະ. ກະຊ່າງກະເບິດທີມງານເລີຍ ຊ່າງກະໄດ້ເນາະ. ແຕ່ວ່າບ່າວສັນຍາພີ່ນ້ອງເນາະ ເພິ່ນຄາວຽກຄາງານ ເພິ່ນກະເລີຍກັບບ້ານດ່ວນເນາະ ບໍ່ສາມາດມາຮ່ວມກິນຈຸ່ມນຳກັນ ແລ້ວກະທາງນ້ອງອາເບີຍເພິ່ນກະບໍ່ໄດ້ມາເນາະ ເພິ່ນກະ ເພິ່ນບໍ່ກິນ ເພິ່ນວ່າເພິ່ນບໍ່ມັກເນາະພີ່ນ້ອງເນາະ ຫຼືວ່າຈັ່ງໃດກະບໍ່ຮູ້ຄືກັນ ຫຼືວ່າເພິ່ນກິນເຂົ້າອີ່ມກະບໍ່ຮູ້ເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນມື້ອື່ນມື້ຮືເນາະພີ່ນ້ອງເນາະ ເພາະວ່າຍັງຊິເຮັດປະສານງານຕໍ່ທາງບ້ານເພິ່ນເນາະພີ່ນ້ອງເນາະ ທາງບ້ານອ້າຍແກ້ວ ແລ້ວຂໍຂອບຄຸນຂອບຄຸນທາງຜູ້ໃຫຍ່ໃຈດີເນາະ ມື້ນີ້ເພິ່ນໄດ້ເອົາຊີ້ນຈຸ່ມນີ້ມາລ້ຽງທີມງານ ກະລ້ຽງຄອບຄົວທາງອ້າຍແກ້ວ ແມ່ອາເບີຍເພິ່ນເນາະພີ່ນ້ອງເນາະ. ໂດຍ ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.